ເອົາ ມາເບິ່ງບົດຮຽນເຮົາເນາະ. ບົດຮຽນເຮົາມື້ນີ້ແມ່ນອາຈານຈະອະທິບາຍກ່ຽວກັບການຄູນອາແລນ ການຄູນອາແລນເນາະ. ຄູນອາແລນ ຄູນເພື່ອຫຍັງ? ເປັນຫຍັງຕ້ອງຄູນເນາະ? ຖ້າອາຈານຂໍຕອບແບບນີ້ເລີຍວ່າ ການຄູນອາແລນແມ່ນເຮົາຄິດໄລ່ເນາະ ເປັນການຄິດໄລ່ວ່າເລືອດຂອງຄົນເຮົາມີກຸບຫຍັງແດ່ເນາະ ແລ້ວກໍພໍ່ກຸບນີ້ ແມ່ກຸບນີ້ ລູກເກີດມາຈະເປັນແບບໃດ? ລູກກຸບແບບນີ້ກັບແບບນີ້ ພໍ່ກັບແມ່ຈະມີໂອກາດມີກຸບເລືອດແບບໃດເນາະ ເປັນລັກສະນະແບບນີ້ເນາະ. ສະນັ້ນເຮົາມາເບິ່ງຢູ່ໃນໂຕນີ້ເນາະ. ໂດຍປົກກະຕິແລ້ວເລືອດຂອງເຮົາຈະມີຢູ່ສີ່ກຸບ ນັ້ນກໍຄື O A B ແລະ AB ແມ່ນບໍ່? ເຊິ່ງວ່າໝວດເລືອດແຕ່ລະໝວດ ເຮົາຈະສາມາດຂຽນໄດ້ແບບນີ້ເນາະ ຈະຂຽນເປັນລັກສະນະອາແລນເນາະ. ອາແລນກໍຄືເປັນລັກສະນະໂຕ I ຈະມີ O ສອງໂຕຢູ່ເທິງເນາະ. ອັນນີ້ໝວດເລືອດ A ໝວດເລືອດ A ຈະມີລັກສະນະແບບນີ້ເນາະ. ອັນນີ້ແມ່ນຕົວທີໜຶ່ງ ແລ້ວກໍອັນນີ້ແມ່ນຕົວທີສອງ ອາດຈະມີລັກສະນະແບບນີ້ເນາະ ມີ AO ແດ່ ແລ້ວກໍມີ AA ແດ່. ໝວດເລືອດ B ເຊັ່ນດຽວກັນເນາະ ໝວດເລືອດ B ແມ່ນ B ແລ້ວກໍ O ແລ້ວກໍ B ແລ້ວກໍ B ສຸດທ້າຍແມ່ນໝວດເລືອດ AB ຈະມີພຽງຕົວດຽວເນາະ. ມັນເປັນລັກສະນະແບບນີ້. ອັນນີ້ເຮົາຂຽນເປັນອາແລນເນາະ ຂຽນເປັນອາແລນ ເຊິ່ງວ່າຖ້າຫາກວ່າໃນການທີ່ວ່າເຮົາໄປຄິດໄລ່ວ່າພໍ່ມີເລືອດແບບນີ້ ແມ່ມີເລືອດແບບນີ້ ແລ້ວລູກຈະມີແບບໃດເນາະ? ພໍ່ເປັນ A ແມ່ເປັນ B ລູກມີໂອກາດເປັນ O ບໍ່? ເປັນໄດ້ຄືກັນເນາະ. ສະນັ້ນໃຫ້ພວກຫຼານເຂົ້າໃຈແບບນີ້ເນາະ ເວລາຄິດໄລ່ນະ ທຸກໆຄັ້ງຖ້າວ່າມີ O A B ໝາຍຄວາມວ່າ A ກັບ B ຈະໄດ້ຢູ່ອາແລນທາງໜ້າທຸກເທື່ອເນາະ O ຈະໄດ້ຢູ່ທາງຫຼັງທຸກເທື່ອເນາະ ເພາະມັນ O ຫຼືວ່າສູນນັ້ນແຫຼະ ເຮົາເອີ້ນວ່າເປັນສູນເນາະ ເປັນ O ຫຼືເປັນສູນ. ອັນນີ້ແມ່ນລັກສະນະເປັນແຊນເດັ່ນແຊນດ້ອຍ ຄືອາຈານບອກພວກຫຼານຢູ່ໃນຊົ່ວໂມງຂອງການຄິດໄລ່ ຊົ່ວໂມງຂອງການຄິດໄລ່ແບບປະສົມພັນຂອງແມງແດວຫັ້ນແຫຼະເນາະ. ອັນຢູ່ໃນນີ້ ອັນນີ້ມັນເປັນລັກສະນະແບບນີ້. ຊັ້ນເຮົາມາເບິ່ງວ່າ ຖ້າວ່າພໍ່ມີໝວດເລືອດ A ແມ່ມີໝວດເລືອດ B ລູກເກີດມາຈະມີໝວດເລືອດແບບໃດເນາະ ຈະມີໂອກາດເປັນແບບໃດຊະເນາະ. ອັນນີ້ແມ່ນພໍ່ມີໝວດເລືອດເປັນ A A ອາດຈະເປັນ AO ຫຼືເປັນ AA ເນາະ ແລ້ວກໍແມ່ມີໝວດເລືອດ B ເນາະ ມີໝວດເລືອດ B ລູກເກີດມາຈະເປັນລັກສະນະແບບໃດ? ລູກເກີດມາສາມາດມີກຸບເລືອດໄດ້ຈັກກຸບ? ຕອບດ້ວຍຕົວເອງ. ຄຳຕອບຂອງຕົວເອງຖືກຫຼືຜິດມາເບິ່ງເນາະ. ຢູ່ໃນນີ້ແມ່ນການຄິດໄລ່ແບບດຽວກັນກັບການປະສົມພັນເນາະ ໃຫ້ເອົາອາແລນແຕ່ລະໂຕໄປຄູນກັບໂຕທາງຫຼັງ. ຊັ້ນໂຕທຳອິດຈະໄດ້ອາແລນ A ຄູນອາແລນ B ເຮົາກໍຈະໄດ້ອາແລນ AB ແມ່ນບໍ່? ໝາຍຄວາມວ່າຈະມີເລືອດກຸບ AB ແລ້ວນີ້ນະ ແມ່ນບໍ່? ໂຕໜຶ່ງ ສອງມາແມ່ນເອົາອາແລນ A ໄປຄູນອາແລນ O ເນາະ ອາແລນ A ຄູນກັບອາແລນ O ເຮົາກໍຈະໄດ້ກຸບເລືອດ ກຸບເລືອດຫຍັງນີ້? O ແມ່ນສູນ ແນ່ນອນເຂົາຈະຕ້ອງອ່ານທາງໜ້າແມ່ນບໍ່? ອາຈານບອກແລ້ວແມ່ນບໍ່? ແຊນເດັ່ນຈະຢູ່ທາງໜ້າສະເໝີ ແລະ ຈະອ່ານແຕ່ແຊນເດັ່ນ. ສະນັ້ນໝາຍຄວາມວ່າເລືອດທີ່ອອກມາເປັນ AO ກໍເປັນໄດ້. ໂຕຕໍ່ມາບາດນີ້ນະ ເອົາ O ໄປຄູນ B ໝາຍຄວາມວ່າເຮົາຈະໄດ້ອາແລນ BO ໝາຍຄວາມວ່າເລືອດຈະເປັນ ອັນນີ້ເປັນກຸບ AB ອັນນີ້ເປັນກຸບ A ອັນນີ້ເປັນກຸບ B ແລະອາແລນສຸດທ້າຍ ນັ້ນກໍຄື O ຄູນ O ໝາຍຄວາມວ່າເຮົາຈະໄດ້ເລືອດກຸບ O ໝາຍຄວາມວ່າຖ້າວ່າພໍ່ເປັນ A ແມ່ເປັນ B ລູກເກີດມາສາມາດມີໄດ້ທຸກກຸບເນາະ ລັກສະນະແບບດຽວ. ຖ້າແມ່ເປັນ A ແລະພໍ່ເປັນ B ກໍຄືກັນເນາະ ເປັນລັກສະນະແບບດຽວກັນ. ອັນນີ້ໃຫ້ພວກຫຼານຈື່ໄດ້ຂຶ້ນໃຈເລີຍວ່າ ທຸກໆເທື່ອ ຖ້າຫາກວ່າພໍ່ມີໝວດເລືອດ A ແມ່ມີໝວດເລືອດ B ເຮົາສາມາດມີໝວດເລືອດ AB ໄດ້ບໍ່ ຫຼືວ່າ O ໄດ້ບໍ່? ອັນນີ້ຕອບໄດ້ເລີຍວ່າໄດ້ເນາະ. ແຕ່ຖ້າຫາກວ່າເດີ ໃນກໍລະນີທີ່ຕ່າງເນາະ ໃນກໍລະນີທີ່ຕ່າງ ພໍ່ກັບແມ່ຫາກວ່າຄົນໃດຄົນໜຶ່ງມີ AB ເນາະ ມີອາແລນສອງໂຕ ຄົນໜຶ່ງເປັນ AB ແລ້ວຄົນໜຶ່ງເປັນ A ລ້າໆ ຖ້າວ່າລູກເກີດມາເປັນ O ນີ້ຊິຖືວ່າຕ້ອງໄດ້ພິຈາລະນາແລ້ວເນາະ. ອັນນີ້ໃຫ້ພວກຫຼານເຂົ້າໃຈແບບນີ້ເນາະ ຖ້າວ່າຢູ່ໃນນີ້ນະ ພໍ່ກັບແມ່ຄົນໃດຄົນໜຶ່ງເປັນເລືອດ AB ແລ້ວລູກ ແມ່ອີກຄົນໜຶ່ງຈະເປັນ A ຫຼືວ່າເປັນ B ກໍແລ້ວແຕ່ ເກີດມາຈະບໍ່ມີສິດເປັນ O ໂດຍເດັດຂາດເນາະ. ເພາະຫຍັງ? ເພາະວ່າ O ມັນແມ່ນແສນດ້ອຍເນາະ O ມັນແມ່ນແສນດ້ອຍ ສະນັ້ນເວລາເຮົາໄປຄູນແລ້ວ ມັນຈະບໍ່ອອກມາເປັນແສນດ້ອຍເດັດຂາດເນາະ. ອັນນີ້ເຮົາມາເບິ່ງເນາະ ເຮົາຈະໄດ້ຄູນກັນແລ້ວ ເຮົາຈະໄດ້ອາແລນ A ສອງໂຕ ແມ່ນບໍ່? ຈະໄດ້ອາແລນ A ສອງໂຕ ຕໍ່ມາແມ່ນໄດ້ອາແລນ AO ແມ່ນບໍ່? ຕໍ່ມາອີກຈະໄດ້ອາແລນ AB ເນາະ ຫຼືວ່າ BA ເນາະ ເພາະວ່າອາຈານເອົາຄູນອັນນີ້ເນາະ AB ແລ້ວກໍຈະໄດ້ BO ແມ່ນບໍ່? ລູກເກີດມາມັນຈະມີໂອກາດເປັນພຽງແຕ່ A A AB ແລ້ວກໍ B ເນາະ ເຊິ່ງວ່າລູກເກີດມາຈະມີຢູ່ໃນລັກສະນະນີ້ເທົ່ານັ້ນ ຈະບໍ່ເກີດເປັນ O ໂດຍເດັດຂາດ. ແຕ່ໃນກໍລະນີວ່າແມ່ນຫຼານເນາະ ລຸ້ນຫຼານ ເພາະອັນນີ້ແມ່ນລຸ້ນລູກແມ່ນບໍ່? ລຸ້ນລູກໄດ້ແບບນີ້ ຖ້າວ່າແມ່ນລຸ້ນຫຼານແນ່ນອນ ດ້ອຍກັບດ້ອຍມາເຈີກັນ ມັນຈະກາຍເປັນເດັ່ນ ຄືອາຈານບອກເນາະ ຄືໂຕເທິງນີ້ເນາະ. ອັນນີ້ກໍແມ່ນ O ແຕ່ວ່າເປັນແສນດ້ອຍ ອັນນີ້ແມ່ນ O ເປັນແສນດ້ອຍ ແຕ່ເວລາເຂົາຄູນກັນແລ້ວ ມັນເກີດມາເປັນແສນເດັ່ນ ຈົນກາຍມາເປັນກຣຸບ O ເນາະ. ອັນນີ້ໃຫ້ພວກຫຼານເຂົ້າໃຈແບບນີ້ເນາະ. ບໍ່ຕ້ອງນ້ອຍເນື້ອຕ່ຳໃຈວ່າ ອ້າວ ພໍ່ເປັນ A ແມ່ເປັນ B ແລ້ວເປັນຫຍັງຂ້ອຍຄືເປັນເລືອດ O ເນາະ ຂ້ອຍບໍ່ແມ່ນລູກເຂົາເຈົ້າບໍ? ອັນນີ້ບໍ່ແມ່ນລັກສະນະແບບນັ້ນເນາະ. ໂຕນີ້ແມ່ນ ມັນສາມາດເປັນໄປໄດ້ ແຕ່ວ່າມີເປີເຊັນເປັນໄປໄດ້ໜ້ອຍຊື່ໆເນາະ. ເພາະວ່າຍາກສຸດທີ່ວ່າມັນຈະດ້ອຍກັບດ້ອຍ ແລ້ວມາເຈີກັນ ແລ້ວຈະມາກາຍເປັນເດັ່ນ ຄືອາຈານວ່າເນາະ. ສະນັ້ນໃຫ້ພວກຫຼານເຂົ້າໃຈແບບນີ້ ສຳລັບບົດຮຽນໂຕນີ້ເນາະ. ໃຜຍັງມີອັນໃດຂ້ອງໃຈ ຫຼືວ່າບໍ່ສາມາດເຂົ້າໃຈໄດ້ ຫຼືຢາກໃຫ້ອາຈານອະທິບາຍຄືນ ກໍສາມາດທັກມາຫາອາຈານໄດ້ເຊັ່ນກັນເນາະ. ໃຫ້ພວກຫຼານຈື່ໄວ້ຢ່າງດຽວເລີຍ ຄືເວລາເຮົາໄປຄູນທຸກຄັ້ງ ແສນເດັ່ນຕ້ອງຢູ່ທາງໜ້າ ແສນດ້ອຍຢູ່ທາງຫຼັງ ແລ້ວເຮົາຈະອ່ານແຕ່ແສນເດັ່ນ ແສນດ້ອຍຈະບໍ່ອ່ານເນາະ. ຈື່ໄວ້ອັນດຽວນີ້ເນາະ. ຖ້າຫາກວ່າເດັ່ນກັບເດັ່ນມາເຈີກັນ ເຮົາຈະອ່ານທັງສອງເນາະ. ໃນກໍລະນີນີ້ ໃຫ້ເຂົ້າໃຈແບບນີ້ເນາະ.